ຫາກໍອອກມາ ຫາກໍອອກມາ ຕອນນີ້ກຳລັງບິນທະບາດຢູ່ ງານບຸນມະຫາພະເວດຄັ້ງຍິ່ງໃຫຍ່ ຢູ່ໃນວັດລາວບຸດດາຣາມ ແຊນດີໂກ ຄາລິຟໍເນຍ USA ພີ່ນ້ອງ. ກໍມີຫຼາຍຊາດຫຼາຍສຽງ ນັ້ນກໍຄືເຈົ້າອະທິການວັດ ພະອາຈານບຸນອ້ວນ ບຸນຍະລິດ ແລະ ພະອາຈານຄຳຈັນ ດາວສະຫວ່າງ ພະອາຈານແສງສາຍ ໄຊຍະວົງ ມາຈາກວັດລິນດາວິສຕາ ວັດລາວນະວາຣາມ ມາແຕ່ທະແມກິລາເນາະ ເນາະ ຫຼາຍບ່ອນຫຼາຍທີ່ ປະມານ 20 ກວ່າຮູບ ພີ່ນ້ອງມາມື້ນີ້ ພໍ່ແມ່ຄູບາອາຈານມາຫຼາຍບ່ອນຫຼາຍທີ່ ພຸດທະບໍລິສັດຢູ່ໃນພຸດທະສະຖານແຫ່ງນີ້ປະມານ 2,000 ກວ່າທ່ານ ພີ່ນ້ອງ. ເຫັນຕາຍບໍ່ໃສ່ບໍ່ລູກ? ພໍ່ແມ່ພີ່ນ້ອງທີ່ໄດ້ມາລວມມື້ນີ້ ກໍອາກາດກໍອົບເອົ້າອຸ່ນຍິນດີເນາະ ສະນັ້ນຈຶ່ງວ່າ ກໍມີສອງບ່ອນທີ່ວ່າຕັກບາດທາງເທິງນີ້ ເພິ່ນໃຫ້ຕັ້ງໂຕະ ແລ້ວໃຫ້ຄວາມສະດວກຕໍ່ພໍ່ແມ່ພີ່ນ້ອງພວກເຮົາ ແລ້ວກໍໃຫ້ເວລາຂອງເຮົານີ້ກະສັ້ນເຂົ້າໄປ ເພາະວ່າຫຼາຍເທື່ອວັດເຮົານີ້ມີແຕ່ຊົ່ວໂມງເຮົາໄວ້ ສະນັ້ນຈຶ່ງວ່າເພິ່ນຈະເລີຍວ່າຢາກເຮັດໃຫ້ມັນກະທັດລັດ ໃຫ້ມັນຖືກຕ້ອງຕາມເວລາຂອງຄູບາອາຈານຂອງເຮົາ. ສະນັ້ນຈຶ່ງວ່າຂ້ານ້ອຍກໍຂໍຂອບອົກຂອບໃຈອີກເທື່ອໜຶ່ງ ທີ່ວ່າພວກເຮົາເຮັດບຸນພະເວດນີ້ ແປວ່າເປັນປະເພນີອັນທີ່ຍິ່ງໃຫຍ່ ແລະ ເປັນປະເພນີທີ່ວ່າ you know ສິດສອນລູກຫຼານຂອງເຮົາເຂົ້າໃຈວ່າ ເປັນຫຍັງຈະມີບຸນພະເວດ ແລະ ເປັນຫຍັງມີພະເວດ. ເພິ່ນໄດ້ເລົ່າເລື່ອງ ຍາລຸງຖາວອນກໍເປັນຜູ້ທີ່ວ່າເຊີນພະຍາສີຊົນໄຊ ເປັນພໍ່ພະເວດເນາະ ເຊີນເຂົ້າບ້ານເຂົ້າເມືອງ ເພື່ອມາກໍ່ສ້າງສາພັດທະນາບ້ານເມືອງ. ສະນັ້ນຈຶ່ງວ່າບຸນພະເວດນີ້ກໍເປັນປະເພນີທີ່ວ່າແຕ່ເກົ່າແກ່. ສະນັ້ນທາງເຮົາເຖິງວ່າຈະມາຢູ່ປະເທດທີສາມ ແຕ່ວ່າເຮົາກໍພະຍາຍາມທີ່ວ່າຮັກສາໄວ້ ແລະ ໃຫ້ລູກຫຼານເຮົາຮຽນຮູ້ປະຫວັດສາດຂອງທີ່ມາຂອງ ທາງວ່າໄປປະລະ ຫຼືວ່າສາສະໜາຂອງພຸດຂອງພວກເຮົາ ທາງວ່າປາຍລະ ທີ່ວ່າຂ້ານ້ອຍໄດ້ຍິນຍາຖາມວ່າພະເຈົ້າ 10 ຊາດ ສະນັ້ນກໍເພິ່ນຊິວ່າເປັນພະພຸດທະເຈົ້າມາຫຼາຍຊາດ ອັນຊາດສຸດທ້າຍແມ່ນຊາດເພິ່ນທີ່ວ່າເປັນພະເວດເນາະ. ສະນັ້ນຈຶ່ງວ່າແນວໃດກໍຕາມເນາະ ຂ້ານ້ອຍຂໍໃຫ້ພໍ່ແມ່ພີ່ນ້ອງເຮົາສ້າງຄວາມສາມັກຄີທຳໄວ້ອັນຢ່າງແໜ້ນໜາແນ່ນອນ ແລ້ວພວກເຮົາຈະຕ້ອງໄດ້ພຸດທະສີມາຂອງພວກເຮົານີ້ ໃນຂັ້ນຕໍ່ໄປນີ້ພວກເຮົາກໍຈະໄດ້ໃຊ້ພຸດທະສີມາຊັ້ນ ເອົ້າ ຄືມີຜູ້ນ້ອຍນຳໜ້າ ໂອ້ ຜູ້ໃຫຍ່ນຳຫຼັງ. ຄວາມຈິງແລ້ວ ທຸກສິ່ງຢ່າງກະລໍຄອຍເນື່ອງໃນໂອກາດການສ້າງສິມພັດທະສີມາຂອງເຮົານັ້ນ ທ່ານປະທານຂອງບຸນນັ້ນກໍໄດ້ເວົ້າແຈ້ງໄປເບິດແລ້ວ. ຄັນວ່າກໍບໍ່ມີອັນໃດເພີ່ມເຕີມຕື່ມ ມີແຕ່ວ່າວັນເວລາແຫ່ງການລໍຄອຍຂອງເຮົານັ້ນ ໃຫ້ພະຍາຍາມລໍຖ້າເນາະ ເນາະ ລໍຖ້າ ແນ່ນອນວ່າມື້ໜຶ່ງເຮົາຕ້ອງໄດ້ແນ່ນອນ. ຄັນວ່າໄດ້ມາແລ້ວ ແປວ່າການກໍ່ສ້າງຕ່າງໆທັງໝົດແມ່ນຈະໄດ້ເລີ່ມຕົ້ນໃນໂອກາດຕໍ່ໄປ. ແລະ ດັ່ງນັ້ນ ບັດນີ້ໝາຍຄວາມວ່າກ່ຽວແກ່ກັບເລື່ອງບຸນມະຫາຊາດ ຄືບຸນພະເວດສັນດອນ ໂດຍສະເພາະແລະໄດ້ມີທັງໝົດໃນວັນນີ້ ກອງທີ່ອອກຕົນຍາດໂຍມໄດ້ມາຈັບຈອງ ທັງກອງອັດຖະ ກອງບວດນີ້ ມີທັງໝົດເບິດໃນບໍລິເວນປະມານນີ້ 161 ກອງເດີ ເດີ 161 ກອງ. ຕອນໃດທີ່ວ່າຈະໄດ້ຖວາຍກອງຕ່າງໆນັ້ນ ຫຼັງຈາກພະໄດ້ສັນເພນເປັນທີ່ຮຽບຮ້ອຍແລ້ວ ຕໍ່ຈາກນັ້ນມາກໍແປວ່າ ທ່ານອຳມະລິດ ສຸພະລິດ ເພິ່ນໄດ້ອ່ານລາຍການຕ່າງໆທັງໝົດ. ເຮົາມີຢູ່ເກົ້າຄະນະ ເກົ້າຄະນະນຳກັນ. ຄຳວ່າຄະນະນີ້ໝາຍເຖິງວ່າຜູ້ນຳພາພະເຈົ້າພະສົງ ເພື່ອຈະນຳມາຖວາຍ. ອັນນີ້ກໍການບິນທະບາດຂອງວັດລາວບຸດດາຣາມ ແຊນດີໂກ ຄາລິຟໍເນຍ USA. ກາບຂອບພະເດດພະຄຸນພີ່ນ້ອງທຸກໆທ່ານທີ່ເຂົ້າມາຮ່ວມທຳບຸນມື້ນີ້. ຂໍໃຫ້ທຸກຄົນຈົ່ງມີສ່ວນບຸນສ່ວນມີຊົ່ວກາລະນາ ໃນງານບຸນມະຫາຊາດ ມະຫາກະຖິນພະເວດຢູ່ໃນວັດລາວເດີ. ຂໍປະຊາສຳພັນຕື່ມອີກວ່າ ທ່ານໃດທີ່ບໍ່ທັນໄດ້ຈົກສະຫຼາກເດີ ກໍໄດ້ເດີ ສະຫຼາກ ຫຼືວ່າ